ສະບາຍດີພີ່ນ້ອງ, ມື້ນີ້ກໍພົບກັນທີ່ຊ່ອງ MP Channel. ມື້ນີ້ກໍຊິພາມາເລາະເບິ່ງນາທີ່ດຳແລ້ວເນາະ, ໄປກັນ. ນາທີ່ຂ້ອຍດຳແລ້ວໄດ້ປະມານ 2 ອາທິດເນາະ, ທີ່ກຳລັງຂາດໄຖຢູ່ ເປັນໄຮ່ນາຂອງເຂົາເຈົ້າ ປູນາໃກ້ຄຽງກັນ. ໄປ ສະບາຍ ໄປໄຮ່ຕໍ່ໄປ ໄຮ່ໜຶ່ງໄຮ່ໃຫຍ່. ດຳແທ້ໆ ມັນກະແລ້ງ ມັນກະເຂົ້າກະບໍ່ງາມເລີຍ. ແຫ້ງແລ້ງນີ້ບໍ່ມີຮອດນ້ຳ ດິນແຕກເຂີບເບິດແລ້ວ ຝົນບໍ່ຕົກ. ຈັ່ງໃດກໍມື້ຢຸດວຽກຢຸດງານ ຈັ່ງໄດ້ມາເລາະທົ່ງ. ແຕ່ວ່າເຂົ້າປີນີ້ ອັນນີ້ກໍເຂົ້າຫວ່ານເຂົາເຈົ້າ ນາໃກ້ຄຽງກັນ ແລ້ວເຂົາເຈົ້າຫວ່ານ ແລ້ວເຂົາເຈົ້າຍາກ. ນາໃຫຍ່ເນາະ. ດິນແບບໂຄດແຕກຄື ກຳລັງຂຽວ ຖ້າຝົນຕົກມານີ້ກໍຈະເລີນເຕີບໂຕເລີຍ. ຝັ່ງນີ້ກໍເປັນເຂົ້າຫວ່ານທີ່ເຂົາເຈົ້າຫວ່ານໄດ້ປະມານເດືອນໜຶ່ງແລ້ວ. ດິນແຕກເຂີບ ຢຽບກໍຈົນກະດອກກະເດຍ. ໂອ້ຍ ເຮັດນາປີນີ້ກໍແມ່ນຍາກເນາະພີ່ນ້ອງ. ເຮັດນາກໍແບບນີ້ແຫຼະ. ໄປ ຊິພາໄປເບິ່ງໄຮ່ນາເຂົາເຈົ້າທີ່ກຳລັງຂາດໄຖໂຄດໃຫຍ່ເລີຍ. ເຫັນແລ້ວໂຄດຢ້ານ. ເຂົາເຈົ້າກຳລັງຂາດໄຖ ແຕ່ຈະດຳຢູ່ ນາໃກ້ຄຽງກັນນີ້ແຫຼະ. ແດດແຈ້ງໆ. ນາໃຫຍ່ມື້ນີ້ ຂີ້ຄ້ານດຳເດີ້ຂ້ອຍ. ນີ້ກໍເປັນໄຮ່ນ້ອຍທີ່ຮ້ອງໄຫ້ເມື່ອກີ້ນີ້ ກໍກຳລັງຂຽວ ແຕ່ວ່າມັນຫາກແຫ້ງແລ້ງ ໄຖກຸດໄຮ່ກຸດນາກໍຄອງຂີ້ໄຖກໍດິນຄວັນກຸບເຕະກໍໄດ້. ຈັ່ງໃດກໍຢ່າລືມກະທືບ Subscribe ໃຫ້ຮອດ 1000 ຄົນໄວໆ ນະຄັບ ພີ່ນ້ອງເອີຍ. ຂໍຈົບຄລິບພຽງເທົ່ານີ້ເນາະ.